ສຳລັບ 30 ນາທີຫຼັງ ພວກເຮົາມາຮອດແລ້ວ ທາງໂຮງຮຽນໝັ້ນຄົງ ເພິ່ນຊິມີການນຳສະເໜີກ່ຽວກັບການກຳຈັດສິ່ງເສດເຫຼືອ ໂດຍສະເພາະ ເຈົ້າ ແມ່ນຕຸກນ້ຳ ຫົວຝາຕຸກນ້ຳ ເພິ່ນເອົາມາຣີໄຊເຄິນຄືນໃໝ່. ລາຍລະອຽດໃຫ້ທາງສຸທິກຽດເພິ່ນຊິມີການສຳພາດໃນລາຍການ ເຈົ້າ ຂອງພວກເຮົາ. ເອື້ອຍຈັນສະໝໍຊິຂໍອະນຸຍາດຢູ່ຂ້າງຫຼັງ ໃຫ້ກຳລັງໃຈ ເພາະວ່າໃຫ້ຫຼາຍໆຄົນນີ້ໄດ້ຮັບຮູ້ກ່ຽວກັບວຽກງານດັ່ງກ່າວນີ້ຕື່ມອີກ. ເຈົ້າ ຂອບໃຈສຸທິກຽດເດີ. ເຈົ້າ ຂອບໃຈເອື້ອຍຈັນສະໝອນ. ໄດ້ລາກ່ອນ. ເຈົ້າ ລາຍການຕໍ່ໄປ ແລ້ວພົບກັນ ເຈົ້າ ຈັກໜ່ອຍໃນອີກຊ່ວງຕໍ່ໄປ 30 ນາທີສຸດທ້າຍຂອງພວກເຮົາ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ຕ້ອນຮັບທ່ານຜູ້ຟັງ ທ່ານຜູ້ຊົມ ເຂົ້າສູ່ໄລຍະ 30 ນາທີສຸດທ້າຍ ກັບສຳພາດຜູ້ບໍລິຫານຂອງໂຮງຮຽນໝັ້ນຄົງ. ເພິ່ນຈະມາໃຫ້ຄວາມຮູ້ກ່ຽວກັບການໝູນໃຊ້ ຫຼືວ່າເອີ້ນວ່າຣີໄຊເຄິນ ສິ່ງເສດເຫຼືອຈາກບັນດາຜະລິດຕະພັນຕຸກຢາງ ຕຸກນ້ຳດື່ມຕ່າງໆ ວ່າເພິ່ນມີການພັດທະນາມາຄືແນວໃດ. ສະບາຍດີອາຈານ. ສະບາຍດີ. ເຈົ້າ ຂໍໃຫ້ອາຈານແນະນຳເຖິງຊື່ນາມສະກຸນ ພ້ອມດ້ວຍໜ້າທີ່ຮັບຜິດຊອບກ່ອນເຈົ້າ. ໂດຍ ຂ້າພະເຈົ້າຊື່ວ່າ ຄູນາຈາ ບຸນສີທອງ ເຊິ່ງເປັນຜູ້ອຳນວຍການຂອງໂຮງຮຽນລ້ຽງເດັກອະນຸບານປະຖົມໝັ້ນຄົງ. ເຈົ້າ. ຢູ່ຊະນະຄາມ ເມືອງຊະນະຄາມ ແຂວງວຽງຈັນ. ອໍ ຢາກຖາມອາຈານເບິ່ງວ່າ ໂຮງຮຽນໝັ້ນຄົງຂອງພວກເຮົານີ້ໄດ້ຮັບການສ້າງຕັ້ງຂຶ້ນໃນປີໃດ ແລະ ມີເປົ້າໝາຍຄືແນວໃດ ທີ່ວ່າມີຄວາມຄິດແນວໃດລິເລີ່ມທີ່ຈະມາສ້າງຕັ້ງໂຮງຮຽນຂອງພວກເຮົາ? ໂອ້ ເພາະວ່າອັນໂຮງຮຽນໝັ້ນຄົງຂອງພວກເຮົາແມ່ນປີນີ້ຫາກໍເປັນປີທີ 3. ເຈົ້າ. ໂດຍ ເວົ້າເລື່ອງການສົ່ງເສີມການສຶກສານີ້ແຫຼະ. ເຈົ້າ. ເພາະວ່າຂ້າພະເຈົ້າລະແມ່ນ ຜ່ານມາລະແມ່ນໄດ້ບໍລິຫານການສຶກສາຢູ່ນະຄອນຫຼວງພີ້. ເຈົ້າ. ແລ້ວເມືອງຊະນະຄາມມັນເປັນເມືອງເກີດຂອງຂ້າພະເຈົ້າ. ຂ້າພະເຈົ້າກໍເລີຍວ່າມີຄວາມຄິດວ່າຢາກກັບໄປຢູ່ບ້ານ ແລ້ວກໍ ເຈົ້າ ໄປພັດທະນາການສຶກສາຢູ່ບ້ານເກີດ. ແມ່ນ. ແລະ ປັດຈຸບັນນີ້ ໂຮງຮຽນຂອງພວກເຮົາມີລະດັບຊັ້ນຮອດຊັ້ນໃດແດ່ ແລະ ມີນັກຮຽນຫຼາຍປານໃດອາຈານ? ໃນເມື່ອເຮົາຫາກໍເປີດເນາະ ໄດ້ປີທີ ເຈົ້າ 3 ນັກຮຽນແມ່ນຈະມີອັນອະນຸບານ 1 ຈົນຮອດ ປ.5 ນັກຮຽນທັງໝົດລະແມ່ນມີຢູ່ປະມານ 130 ຄົນ. ໂອ້ ກໍຖືວ່າຫຼາຍ ຖືວ່າຈຳນວນຫຼາຍເຕີບ. ໂດຍ. ແລ້ວບັດນີ້ເຮົາຢາກມາເວົ້າເຖິງວ່າ ການໝູນໃຊ້ ຫຼືວ່າເອີ້ນວ່າຣີໄຊເຄິນ ທີ່ວ່າບັນດາທ່ານເຫັນຢູ່ທາງໜ້າຈໍເນາະ ທ່ານໃດທີ່ເບິ່ງໄລຟ໌ສະຕຣີມມິງຂອງພວກເຮົາຈະເຫັນໄດ້ວ່າ ທາງໂຮງຮຽນເພິ່ນໄດ້ນຳພານັກຮຽນ ນຳໝູນໃຊ້ສິ່ງເສດເຫຼືອ ນັ້ນກໍຄືບໍ່ວ່າຈະເປັນຕຸກນ້ຳ ຫຼື ພລາສຕິກຕ່າງໆ ໂດຍ ໃນການມາເຮັດເປັນ ບໍ່ວ່າຈະເປັນພວງກຸນແຈ ຫຼືວ່າເປັນກິບໜີບຜົມ ຫຼືວ່າເປັນແມ່ເຫຼັກ ຫຼືວ່າແມັກເນັດຕິດຕູ້ເຢັນນີ້ ຢາກຮູ້ວ່າພວກເຮົາມີແນວຄິດແນວໃດລິເລີ່ມທີ່ວ່ານຳພານັກຮຽນມາຜະລິດ ຫຼືວ່າມາສ້າງສັນຜົນງານດັ່ງກ່າວ? ໂດຍ ເວົ້າເລື່ອງບັນຫາຂີ້ເຫຍື້ອນີ້ ຂ້າພະເຈົ້າຄິດວ່າຢູ່ແຕ່ລະໂຮງຮຽນກໍຈະມີອັນວິທີຂອງໃຜລາວເນາະ. ເຈົ້າ. ແລ້ວກໍຢູ່ໂຮງຮຽນໝັ້ນຄົງຂອງພວກເຮົາແມ່ນພວກເຮົາໄດ້ເຮັດກິດຈະກຳໂຕນີ້ແມ່ນທຸກປີເລີຍ. ຄືປີຜ່ານມາພວກເຮົາກໍເຮັດກິດຈະກຳທົ່ວໄປ ຄືການຄັດແຍກຂີ້ເຫຍື້ອທົ່ວໄປ. ເຈົ້າ. ປີຜ່ານມາພວກເຮົາເຮັດໃນຫົວຂໍ້ອັນແຍກງ່າຍໄດ້ຮັບຜົນ. ແລ້ວກໍຮູ້ສຶກວ່ານັກຮຽນກໍໃຫ້ຄວາມສົນໃຈ. ເຈົ້າ. ເນາະ. ແລ້ວມາປີນີ້ທາງຄະນະພວກເຮົາກໍໄດ້ປຶກສາກັນວ່າ ເຮົາຊິເຮັດຈັ່ງໃດກ່ຽວກັບກິດຈະກຳຂີ້ເຫຍື້ອ ເຈົ້າ ເຮັດອອກມາໃຫ້ມັນໄດ້ຈັບຕ້ອງຫຼາຍຂຶ້ນຊີ້ນະ. ແລ້ວເຮົາກໍໄດ້ມີການສຶກສາ ເຈົ້າ. ສຶກສາຂໍ້ມູນເລື່ອງການແປຮູບຂີ້ເຫຍື້ອນີ້ແຫຼະ. ສຶກສາທັງຢູ່ໃນລາວເຮົາເອງວ່າໂຮງຮຽນໃດມີການເຮັດແບບໃດແດ່ ແລ້ວກໍສຶກສາຢູ່ທາງນອກແດ່ ເອົາມາປະສົມປະສານກັນ. ເຈົ້າ. ກໍເລີຍໄດ້ແນວຄວາມຄິດໂດຍເອົາຝາກະຕຸກນ້ຳນີ້ມາແປຮູບ. ໂດຍ ພວກເຮົາເຮັດຢູ່ປັດຈຸບັນນີ້ຈະມີຢູ່ ໜຶ່ງລະແມ່ນເປັນເຂັມຂັດຕິດເສື້ອ. ເຈົ້າ. ແລ້ວກະເປັນພວງກຸນແຈເນາະ ແລ້ວກະເປັນກິບໜີບຜົມ ແລ້ວກະເປັນແມ່ເຫຼັກຕິດຕູ້ເຢັນຫັ້ນ. ເຈົ້າ. ແຕ່ວ່າໃນອະນາຄົດພວກເຮົາກໍຍັງຊິເຮັດຢູ່ຫຼາຍໆອັນເນາະ ບໍ່ວ່າຈະເປັນວີໂກ້ ເປັນປະຫຼັກແຂນ ກໍສາມາດເຮັດໄດ້. ແມ່ນ ຕົວນັ້ນຈະເປັນອັນໃນອະນາຄົດ. ເຈົ້າ. ແລະ ປັດຈຸບັນນີ້ມີການ ນອກຈາກພວກເຮົາມີການນຳພານ້ອງໆນັກຮຽນເຮັດສິ່ງປະດິດຕົວນີ້ແລ້ວ ໂດຍ ຍັງມີອັນອື່ນອີກບໍ່ທີ່ພວກເຮົາມີແຜນການທີ່ວ່າຈະເຮັດຂະຫຍາຍໄປຕື່ມອີກ? ແນ່ນອນໂຕນີ້ ເພາະວ່າເຮົາສັງເກດເຫັນເລີຍວ່າ ຂະໜາດເຮັດມາຍັງບໍ່ທັນເບິດສົກຮຽນ ກໍມີການຕອບຮັບໄດ້ດີ. ເຈົ້າ. ຮັກອັນກັບນັກຮຽນທີ່ຢູ່ໃນໂຮງຮຽນເອງ ແລ້ວກະບໍ່ວ່າຈະເປັນນັກຮຽນທີ່ຢູ່ໃນໂຮງຮຽນ ນັກຮຽນຢູ່ນອກເຫັນພວກເຮົາໂປຣໂມດ ເຫັນນັກຮຽນເຮົາເຮັດຊີ້ນະ ເຂົາເຈົ້າກໍໃຫ້ຄວາມສົນໃຈເດ້. ເຂົາເຈົ້າໄດ້ອັນມີການເກັບ ຝາກະຕຸກນ້ຳຈາກຢູ່ນອກ ເອົາມາໃຫ້ພວກເຮົາເຮັດກິດຈະກຳ. ໂອ້ ແມ່ນ. ແລ້ວກໍທຸກໆປີແມ່ນພວກເຮົາຈະມີງານຕົວໜຶ່ງທີ່ຊື່ວ່າງານນັດມ່ວນ. ງານນັດມ່ວນ. ຂ້າພະເຈົ້າຄິດວ່າປີນີ້ນັດມ່ວນຫັ້ນຊິເລັງໃສ່ການຣີໄຊເຄິນນີ້ໂດຍສະເພາະເລີຍນະ. ເຈົ້າ. ແລະ ໂດຍ ຜູ້ປົກຄອງຂອງນ້ອງໆນັກຮຽນມີສ່ວນຮ່ວມກັບພວກເຮົາຄືແນວໃດບໍ່? ຜູ້ປົກຄອງຂອງນັກຮຽນນີ້ມີສ່ວນຮ່ວມ ແລ້ວກະເພິ່ນກະໃຫ້ຄວາມສົນໃຈຫຼາຍໂຕນີ້ ເພາະວ່າ ເຈົ້າ ລູກຫຼານບໍ່ເຄີຍໃຫ້ຄວາມສົນໃຈເລື່ອງຂີ້ເຫຍື້ອເດ້. ມາມື້ໃດມື້ໜຶ່ງແລ້ວລູກຫຼານສົນໃຈເລື່ອງຂີ້ເຫຍື້ອ ສົນໃຈເລື່ອງການຄັດແຍກຂີ້ເຫຍື້ອຊີ້ນະ ຜູ້ປົກຄອງເຂົາເຈົ້າກໍໃຫ້ຄວາມຮ່ວມມືເດ້. ຄືຢູ່ບ້ານເຂົາເຈົ້າກໍຝຶກການແຍກຂີ້ເຫຍື້ອຂອງລູກຢູ່ບ້ານ. ແລ້ວກໍມາໂຮງຮຽນແຕ່ລະມື້ ຕ້ອງໄດ້ມີຝາກະຕຸກນ້ຳເອົາມາໂຮງຮຽນ ເພາະວ່າເຂົາເຈົ້າເອົາມາແລກເປັນພວກນີ້ນະ ເອົາແລກ ແລ້ວກໍພວກເຮົາກໍໃຫ້ເປັນຂອງແລກກັບບ້ານໄປ ນັກຮຽນມັກໂຕນີ້ນະ. ອໍ ກໍຖືໄດ້ວ່ານັກຮຽນກໍມີຈິດສຳນຶກໃນການທີ່ວ່າຈະຄັດແຍກຂີ້ເຫຍື້ອ ແມ່ນ ເພື່ອເຮັດຈັ່ງໃດທີ່ພວກເຮົາສາມາດນຳໃຊ້ສິ່ງເສດເຫຼືອເພື່ອມາຜະລິດຄືນອີກໄດ້ ແມ່ນ ອີກຄັ້ງໜຶ່ງ. ເຈົ້າ ຫຼັງຈາກທີ່ໂຮງຮຽນໄດ້ເຮັດແບບນີ້ແລ້ວ ການປ່ຽນແປງຂອງນັກຮຽນໃນການເຮົາມາຄັດແຍກຂີ້ເຫຍື້ອນີ້ນະ ໂດຍ ໃນຄົວເຮືອນແລ້ວ ແລ້ວແມ່ນເຂົາເຈົ້າໄດ້ນຳເອົາເຄື່ອງສິ່ງເສດເຫຼືອຈາກຄົວເຮືອນເຂົ້າມາໃຫ້ໂຮງຮຽນແລ້ວ ຫຼັງຈາກທີ່ວ່າພວກເຮົາຜະລິດແລ້ວ ຫຼືວ່າພວກເຮົາຜ່ານສິ່ງປະດິດແລ້ວ ແລ້ວພວກເຮົາ ສິ່ງເສດເຫຼືອຈາກສິ່ງປະດິດນີ້ ພວກເຮົາເອົາໄປເຮັດຄືແນວໃດ? ສິ່ງເສດເຫຼືອຈາກສິ່ງປະດິດ. ແມ່ນ ສົມມຸດວ່າ ອັນນ່າ ເຮົາຜະລິດອັນໜຶ່ງ ເຮົາປະດິດອັນໜຶ່ງແລ້ວເນາະ ແລ້ວສິ່ງເສດເຫຼືອ ບໍ່ວ່າສົມມຸດວ່າຕຸກນ້ຳນີ້ມັນໃຫຍ່ ໂດຍ ແລ້ວແມ່ນພວກເຮົາເອົາໄປກຳຈັດຄືແນວໃດ? ສົມມຸດວ່າໃນຕຸກນ້ຳຕຸກໜຶ່ງ ພວກເຮົາໃຊ້ແຕ່ຝາ ຍົກຕົວຢ່າງເນາະ. ແມ່ນໆ. ແລ້ວອັນທີ່ມັນເຫຼືອຈາກຕົວນີ້ເດ? ເພາະວ່າຕົວນີ້ນີ້ມັນກໍເປັນໂປຣເຈັກຕໍ່ໄປຂອງພວກເຮົາ. ເຈົ້າ ໂຕນີ້ນະ ເພາະວ່າຄືດຽວນີ້ແມ່ນເຮົາກຳລັງ ອັນນ່າ ໂຟກັສໃສ່ກັບໂຕຝາກ່ອນ. ແຕ່ວ່າໂຕເປັນຂວດ ເປັນກະຕຸກນ້ຳ ເປັນພລາສຕິກທົ່ວໄປຫັ້ນ ແມ່ນຈະເປັນໂປຣເຈັກຂອງພວກເຮົາ ຕອນນັ້ນເຮົາຈະເສີມຂະຫຍາຍຢູ່. ແຕ່ວ່າຕອນນີ້ຄືເຮົາບອກນັກຮຽນກໍຄື ເວລາກິນນ້ຳແມ່ນຝາຕ້ອງເອົາມາໂຮງຮຽນເນາະ. ກະຕຸກນ້ຳສ່ວນຫຼາຍເຂົາເຈົ້າກໍບໍ່ໄດ້ຖິ້ມດອກ ເພາະວ່າຢູ່ແຖວຊະນະຄາມເຮັດໜໍ່ໄມ້ດອງຫຼາຍ. ອໍ ຖືວ່າເປັນ ແມ່ນ ສິນຄ້າພູມປັນຍາທ້ອງຖິ່ນອີກຢ່າງໜຶ່ງ. ແມ່ນ ຜູ້ປົກຄອງກໍເອົາໄປໃສ່ໜໍ່ໄມ້ດອງແບບນັ້ນ ຫຼືວ່າເອົາໄປຮ່າຍນ້ຳມັນຂາຍປະມານນັ້ນ ແຕ່ວ່າຝາແມ່ນເອົາກັບມາໃຫ້ພວກເຮົາຣີໄຊເຄິນ. ອໍ ໂດຍ ແລະ ເຈົ້າ ເອົາ ແລະ ຖືວ່າໂຮງຮຽນໝັ້ນຄົງກໍເປັນອີກໂຮງຮຽນໜຶ່ງທີ່ວ່ານຳໃຊ້ສິ່ງເສດເຫຼືອເພື່ອສ້າງຄຸນຄ່າຄືນອີກຄັ້ງໜຶ່ງ ເຮັດໃຫ້ນັກຮຽນນັ້ນມີການປູກຈິດສຳນຶກຄືນມາວ່າ ໂອ້ ໃນຕອນນີ້ ຫຼັງຈາກພວກເຮົາໃຊ້ດື່ມນ້ຳແລ້ວ ຫຼືວ່າໃຊ້ສິ່ງບັນຈຸພັນໃຊ້ໄປແລ້ວ ສາມາດນຳເອົາມາຜະລິດເປັນສິ່ງຂອງເລັກໆນ້ອຍໆໄດ້. ແລະ ພວກເຮົາຈະພັກກັນກ່ອນ ທ່ານຜູ້ຟັງ ແລະ ອີກໄລຍະຕໍ່ໄປ ພວກເຮົາຈະມາສຳພາດອີກຕື່ມກ່ຽວກັບຫົວຂໍ້ກ່ຽວກັບການຜະລິດສິ່ງຜະລິດຈາກສິ່ງເສດເຫຼືອຈາກໂຮງຮຽນໝັ້ນຄົງ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ເຈົ້າ ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ພວກເຮົາຍັງຢູ່ກັບອາຈານຜູ້ບໍລິຫານຂອງ ຜູ້ອຳນວຍການຂອງໂຮງຮຽນໝັ້ນຄົງ ທີ່ເພິ່ນເປັນຜູ້ນຳໜ້າພາທາງໃນການນຳພານ້ອງໆນັກຮຽນປະດິດຈາກສິ່ງເສດເຫຼືອ ກໍຄືບັນດາຝາຕຸກນ້ຳຕ່າງໆ ທີ່ພວກເຮົາເຫັນວ່າມັນເປັນສິ່ງທີ່ວ່າບໍ່ມີປະໂຫຍດແລ້ວ ຫຼັງຈາກທີ່ພວກເຮົານຳໃຊ້, ແຕ່ວ່າຫຼັງຈາກນຳກັບມາໝູນໃຊ້ ຫຼືວ່າມາຣີໄຊເຄິລ ກໍຍັງສາມາດເປັນສິ່ງຂອງເລັກໆນ້ອຍໆ ທີ່ໜ້າຮັກຈາກຝີມືຂອງນ້ອງໆຂອງພວກເຮົາ. ແລະ ຢາກຖາມອາຈານເບິ່ງວ່າ ໃນພວກເຮົາ ຫຼັງຈາກທີ່ພວກເຮົາດຳເນີນແຜນ ດຳເນີນງານມາເຖິງປັດຈຸບັນນີ້ ພວກເຮົາມີແຜນທີ່ຈະຂະຫຍາຍ ຫຼືວ່າຍົກລະດັບໂຄງການ ຫຼືວ່າອັນນ່າ ຜະລິດຕະພັນຂອງພວກເຮົານີ້ມີຄືແນວໃດ? ໂດຍ ໂຕນີ້ທາງຄະນະຂອງພວກເຮົາກໍໄດ້ລົມກັນເນາະ ເຈົ້າ ກ່ຽວກັບອັນກິດຈະກຳທີ່ພວກເຮົາເຮັດຢູ່ ຮູ້ສຶກວ່າມັນຕອບຮັບໄດ້ດີຫຼາຍກັບນ້ອງນັກຮຽນ ແລະກະທາງນອກ ເຈົ້າ ເນາະ. ໃນແຜນໄວໆນີ້ພວກເຮົາອັນວ່າຈະເຮັດເປັນໂຄງການ ເຈົ້າ ເປັນໂຄງການ ໂຄງການໂຕນີ້ພວກເຮົາຕັ້ງຊື່ວ່າ ຝາປ່ຽນຟ້າ ເຈົ້າ ເພື່ອອາກາດສົດໃສ. ເພາະວ່າໂຕນີ້ເຮົາເບິ່ງສ່ວນລວມໃຫ້ສຳຄັນຂຶ້ນ ກໍຄື ເພາະວ່າໂຮງຮຽນເຮົາຕອນນີ້ແມ່ນຍັງຂາດເຄື່ອງປັບອາກາດຢູ່ ເຈົ້າ ເນາະ ແລ້ວເຮົາກໍເລີຍວ່າຢາກເຮັດເປັນຜະລິດຕະພັນໂຕນີ້ເປັນໂຕກາງ ແລ້ວຜູ້ປົກຄອງ ຫຼືວ່າ ແຂກຄົນອື່ນເນາະ ທີ່ວ່າ ເຈົ້າ ເຫັນໂຄງການຂອງພວກເຮົາ ແລະ ສາມາດຢາກຊ່ວຍທຶນຫັ້ນນະ ໃນລະດົມທຶນເລື່ອງການຕິດຕັ້ງແອຢູ່ໃນໂຮງຮຽນຊີ້ນະ ພວກເຮົາແມ່ນຈະເປີດໂຄງການໂຕນີ້ໄວໆນີ້ເຈົ້າ. ກໍຖືໄດ້ວ່າຈະນຳເອົາຜະລິດຕະພັນດັ່ງກ່າວນີ້ເປັນສື່ກາງ ໂດຍ ເນາະ ເປັນສື່ກາງໃນການນຳເອົາເພື່ອໄປແລກປ່ຽນ ຄັນຈະເວົ້າເນາະ ເພື່ອໄປແລກປ່ຽນເປັນແອເຢັນ ໂດຍ ເນາະ ເຄື່ອງປັບອາກາດ ເພື່ອມາໃຫ້ນັກຮຽນຫັ້ນສາມາດນຳໃຊ້ຢູ່ໃນຫ້ອງຮຽນ. ແລ້ວຫຼັງຈາກທີ່ວ່າພວກເຮົາໄດ້ປູກຈິດສຳນຶກໃຫ້ນ້ອງໆນັກຮຽນນີ້ມີການຜະລິດຄືແນວ ມີການປະດິດສິ່ງປະດິດຄືແນວນີ້ແລ້ວລະ ພວກເຮົາເຫັນຄວາມຕ່າງຂອງນັກຮຽນບໍ່ວ່າ ຫຼັງຈາກທີ່ພວກເຂົາເຈົ້າມີຈິດສຳນຶກແນວນີ້ແລ້ວ ເວລາທີ່ເຂົາເຈົ້າເຫັນຂີ້ເຫຍື້ອ ຫຼືວ່າເວລາທີ່ເຂົາເຈົ້ານຳໄປເຫັນຂີ້ເຫຍື້ອຢູ່ບ່ອນໃດນີ້ ເຂົາເຈົ້າມີການ ມີພຶດຕິກຳແນວໃດ ໄດ້ສັງເກດເບິ່ງບໍ່? ສຳລັບຢູ່ໃນໂຮງຮຽນລະແມ່ນພວກເຮົາຄອນເຟີມໄດ້ເລີຍ ຄືນັກຮຽນຈະແບບໂອໂຕ້ເລີຍ. ເຈົ້າ ຖ້າສົມມຸດເຫັນຂີ້ເຫຍື້ອຢູ່ກາງເດີ່ນນີ້ ຄືຈະເກັບເລີຍນະ. ແມ່ນ ຄື 50% ຂອງນັກຮຽນທີ່ພວກເຮົາມີຢູ່ນີ້ ຄືເຂົາເຈົ້າຈະມີຈິດສຳນຶກໃນການຮັກສາສິ່ງແວດລ້ອມທີ່ສຸດເລີຍ ກໍຄືເຫັນຂີ້ເຫຍື້ອຢູ່ພື້ນນີ້ກໍຄືເກັບເລີຍ. ແມ່ນ ແຕ່ວ່າຖ້າສົມມຸດນ້ອງນ້ອຍທີ່ຍັງບໍ່ທັນຮູ້ ບໍ່ທັນຮູ້ກ່ຽວກັບເລື່ອງການເກັບຂີ້ເຫຍື້ອ ເຈົ້າ ນັກຮຽນທີ່ເປັນລຸ້ນອ້າຍ ເຂົາເຈົ້າກໍຈະແນະນຳກັນຂຶ້ນ. ແລ້ວກໍຄືອັນລ່າສຸດທີ່ພວກເຮົາໄປເຮັດກິດຈະກຳນອກມາ ຄືບຸນຊ່ວງເຮືອຢູ່ເມືອງຊະນະຄາມ. ເຈົ້າ ຜ່ານມາແມ່ນເຮົາໄດ້ເອົານັກຮຽນອອກໄປເກັບຝາກະຕຸກນ້ຳ ແລ້ວກໍໄປຮັບບໍລິຈາກ ຄືຢູ່ຮ້ານຄ້າໃດທີ່ມີຝາກະຕຸກນ້ຳ ເອົາໃຫ້ພວກເຮົາເດີ ພວກເຮົາຊິເຮັດກິດຈະກຳຊີ້ນະ. ບັດນີ້ມາຢາກ ຫຼາຍໆທ່ານກໍມີໃຫ້ຄວາມສົນໃຈວ່າ ຫຼັງຈາກທີ່ພວກເຮົາປະດິດຂຶ້ນມາແລ້ວ ເປົ້າໝາຍໃນການ ຄັນຊິວ່າຈຳໜ່າຍກໍແມ່ນເນາະ ໃນການຈຳໜ່າຍສິ່ງປະດິດຂອງພວກເຮົານີ້ ພວກເຮົາມີເປົ້າໝາຍໃນການຈຳໜ່າຍຄືແນວໃດ ແລະ ຜະລິດຕະພັນ ຫຼືວ່າສິ່ງປະດິດອັນໜຶ່ງນີ້ ພວກເຮົາຕັ້ງລາຄາໄວ້ໃນລະດັບສ່ຳໃດຫາເທົ່າໃດ? ໂດຍ ສຳລັບໂຕເສັ້ນທາງໃນການລະດົມທຶນເນາະ ເຈົ້າ ເຮົາຈະຈຳໜ່າຍຈັ່ງໃດ? ເຈົ້າ ໂດຍ ຢູ່ໂຮງຮຽນໝັ້ນຄົງຂອງພວກເຮົາແມ່ນຈະ ທຸກເດືອນລະແມ່ນຈະມີກິດຈະກຳທີ່ຜູ້ປົກຄອງເຂົ້າເຖິງໄດ້. ເຈົ້າ ເຮົາຈະວາງໃຫ້ຜູ້ປົກຄອງຊ່ວຍກັນ ລະແມ່ນຢູ່ໃນກິດຈະກຳ ແມ່ນເຮົາຈະໄດ້ເອົາມາວາງຈຳໜ່າຍຢູ່ໃນກິດຈະກຳຂອງໂຮງຮຽນຫັ້ນ. ເຈົ້າ ແລ້ວກະທາງສື່ອອນລາຍ ປັດຈຸບັນນີ້ກໍມີຄົນສົນໃຈຫຼາຍ ເພາະວ່າເຮົາໄດ້ມີການເຄື່ອນໄຫວຢູ່ໃນເພຈຂອງໂຮງຮຽນ ແລ້ວເຂົາເຈົ້າກໍຈະມາສັ່ງວ່າເຮັດຂາຍບໍ່ ຢາກສັ່ງຊີ້ນະ. ແຕ່ເຮົາກໍຍັງບໍ່ທັນໄດ້ຮັບເທື່ອ ເພາະວ່າຈິດໃຈລວມຂອງເຮົາລະແມ່ນເຮົາຢາກໃຫ້ຜ່ານໂຄງການຫຼາຍກວ່າ. ເຈົ້າ ໂດຍ ເພາະວ່າພວກເຮົາຈະສັງເກດເຫັນວ່າສິ່ງປະດິດຈາກສິ່ງເສດເຫຼືອນີ້ ທ່ານຜູ້ຟັງ ບໍ່ວ່າຈະເປັນສະເພາະພາຍໃນ ສປປ ລາວ ຂອງພວກເຮົາກໍແມ່ນກຳລັງດຳເນີນເນາະ ພວມດຳເນີນຫັນໄປສູ່ວຽກງານໂຕນີ້ດ້ວຍຄວາມຕັ້ງໜ້າ. ແຕ່ວ່າຢູ່ໃນຕ່າງປະເທດເນາະ ໂດຍສະເພາະນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ຽວໃນ ສປປ ລາວ ຂອງພວກເຮົາ ກໍຈະມັກເນາະ ມັກຜະລິດຕະພັນທີ່ວ່າສິ່ງປະດິດຈາກສິ່ງເສດເຫຼືອນີ້ຫຼາຍ ເຫັນວ່າມີຄວາມສົນໃຈຫຼາຍ ນອກຈາກບັນດາພລາສຕິກເນາະ ທີ່ວ່າຜະລິດແລ້ວ ບັນດາເຈ້ຍໜັງສືພິມ ຫຼືວ່າເຈ້ຍຕ່າງໆ ເພິ່ນກໍຈະມີໃຫ້ຄວາມສົນໃຈຫຼາຍ. ສະນັ້ນ ໃນເປົ້າໝາຍ ພວກເຮົາຢາກຮູ້ວ່າເປົ້າໝາຍໃນຕໍ່ໜ້າ ພວກເຮົາມີແຜນທີ່ວ່າ ນອກຈາກອັນນີ້ແລ້ວ ພວກເຮົາຍັງຈະເຮັດຫຍັງຕື່ມ? ມີແຜນຄືແນວໃດ ສາມາດບອກໄດ້ບໍ່? ໂດຍ ເປົ້າໝາຍຕໍ່ໜ້ານີ້ຄື ແນ່ນອນເລີຍ ຄືໂຕນີ້ແມ່ນເຮົາຈະຈັບໄປເລື້ອຍໆເລີຍແຫຼະ. ເຈົ້າ ເພາະວ່າໂຕນີ້ເຮົາຮູ້ສຶກວ່າ ເຮົາເປັນຜູ້ບໍລິຫານເອງ ເຮົາຮູ້ໄດ້ຫັ້ນນະວ່າ ເຈົ້າ ວ່າມັນຖືກໃຈເດັກນ້ອຍເນາະ ເດັກນ້ອຍມັກຊີ້ນະ. ແລະຕໍ່ໜ້ານີ້ຄືເຮົາຈະ ນີ້ແຫຼະ ຄືສຸມໃສ່ເລື່ອງການຮັກສາສິ່ງແວດລ້ອມຫຼາຍຂຶ້ນ ແລ້ວກະໂຕໃດທີ່ສາມາດນຳມາຣີໄຊເຄິນໄດ້ ເຮົາກໍຈະນຳມາຣີໄຊເຄິນ. ແລ້ວກະແນ່ນອນຄືເຍົາວະຊົນເປັນແກນຫຼັກປັດຈຸບັນນີ້ ຄືເຮົາຕ້ອງປູກຝັງເດັກນ້ອຍໃຫ້ຮູ້ຈັກຮັກສາສິ່ງແວດລ້ອມໃຫ້ຫຼາຍຂຶ້ນ. ໂຕນີ້ນີ້ຄືເຮົາຈະບໍ່ວ່າງເລີຍ ໂຮງຮຽນໝັ້ນຄົງ ແລ້ວມັນຈະຕ້ອງໄດ້ສືບຕໍ່ໂຕນີ້ໄປເລື້ອຍໆແຫຼະ. ກໍຖືວ່າເປັນອີກວຽກງານໜຶ່ງທີ່ພວກເຮົາຈະຕັ້ງໜ້າໃນການຈັດຕັ້ງປະຕິບັດ ເພື່ອເຮັດໃຫ້ມີຊື່ສຽງເນາະທາງດ້ານນີ້. ຄາດວ່າໃນຕໍ່ໜ້ານີ້ ທາງໂຮງຮຽນໝັ້ນຄົງກໍຈະເປັນໂຮງຮຽນຕົວແບບເນາະ ຂອງທາງເມືອງຊະນະຄາມອີກໂຮງຮຽນໜຶ່ງເນາະ ເປັນອີກໂຮງຮຽນໜຶ່ງທີ່ວ່າສາມາດຜະລິດສິ່ງປະດິດຈາກສິ່ງເສດເຫຼືອໄດ້. ໂດຍ ແລະບັດນີ້ຢາກໃຫ້ເບິ່ງວ່າ ຢາກໃຫ້ຝາກອີ່ຫຍັງນະ ຢາກໃຫ້ອາຈານນີ້ຝາກອີ່ຫຍັງເຖິງວ່າ ເຖິງຜູ້ນັກຮຽນ ແລະຜູ້ປົກຄອງທີ່ວ່າຢາກຈະມີສ່ວນຮ່ວມ ຫຼືວ່າຢາກຈະປະກອບສ່ວນເນາະ ໂດຍ ຈະເຮັດຄືແນວໃດ ແລະຢາກຈະມີສ່ວນຮ່ວມກັບໂຄງການດັ່ງກ່າວທີ່ພວກເຮົາຈັດຕັ້ງປະຕິບັດຂຶ້ນມາປັດຈຸບັນນີ້ ຢາກໃຫ້ອາຈານຝາກຫຍັງເຖິງເຂົາເຈົ້າແດ່? ໂດຍ ກ່ອນອື່ນໝົດກໍຢາກຝາກເລື່ອງຕົວຮັກສາສິ່ງແວດລ້ອມກ່ອນເນາະ. ເຈົ້າ. ເພາະວ່າການຮັກສາສິ່ງແວດລ້ອມນີ້ມັນບໍ່ໄດ້ເປັນໜ້າທີ່ຂອງຜູ້ໃດຜູ້ໜຶ່ງ ມັນເປັນໜ້າທີ່ຂອງພວກເຮົາເບິດທຸກຄົນ. ຂ້າພະເຈົ້າເຊື່ອວ່າຢູ່ແຕ່ລະໂຮງຮຽນຈະມີວິທີການຈັດການກັບຂີ້ເຫຍື້ອທີ່ແຕກຕ່າງກັນ. ເຈົ້າ. ເນາະ ເພາະວ່າເຮົາຕ້ອງຮັກສານຳກັນ ບໍ່ວ່າຈະເປັນຄູ ຜູ້ປົກຄອງ ນ້ອງນັກຮຽນ ກໍຕ້ອງມີໜ້າທີ່ປົກປັກຮັກສາສິ່ງແວດລ້ອມນຳກັນເບິດເນາະ. ຄືຄູກໍຈະເປັນແບບຢ່າງທີ່ດີໃຫ້ກັບນັກຮຽນເນາະ ແລ້ວກໍຜູ້ປົກຄອງກໍເປັນອີກແຫ່ງໜຶ່ງ ກັບເຮືອນໄປກໍບອກນັກຮຽນຄືນຕື່ມ ບອກລູກຫຼານຄືນຕື່ມກ່ຽວກັບເລື່ອງຮັກສາສິ່ງແວດລ້ອມ ແລ້ວກໍນ້ອງນັກຮຽນກໍຕ້ອງໃຫ້ຄວາມຮ່ວມມື ເຈົ້າ. ເປັນແຮງນ້ອຍໆນຳກັນເນາະ ເພື່ອເຮັດຈັ່ງໃດບ້ານເມືອງເຮົາຈະໜ້າຢູ່ຂຶ້ນເນາະ. ແລ້ວເຮົາມາສັງເກດເບິ່ງທ່ານຜູ້ຟັງ ກ່ອນ ມາສັງເກດເບິ່ງວ່າສິ່ງປະດິດທີ່ເພິ່ນເຮັດມານີ້ ຢູ່ໃນມືຂ້າພະເຈົ້ານີ້ເນາະ ຈະມີສີຂຽວ ສີເຫຼືອງເນາະ ສີສົ້ມ ແລະ ບາງອັນເປັນສີແດງ ໂດຍ ເນາະ ບາງອັນເປັນສີມ່ວງ. ຢາກຮູ້ວ່າແຕ່ລະສີນີ້ມີການປະສົມສີຄືແນວໃດ ແລະ ແມ່ແບບ ແລະ ວິທີເຮັດນີ້ເຮັດຄືແນວໃດ? ຢາກໃຫ້ອາຈານແນະນຳຕື່ມ. ໂດຍ ກໍຄືແຕ່ລະສີເນາະ ຄືເຮົາຈະໄດ້ຄົ້ນຄວ້າຝາກະຕຸກນ້ຳແຕ່ລະແບຣນມາເລີຍ. ກະຕຸກນ້ຳດື່ມຢູ່ໃນລາວເຮົານີ້ ເຮົາເອົາມານຳໃຊ້ເລີຍ ຄືວ່າມັນມີສີຫຍັງແດ່ເນາະ. ເຈົ້າ. ແມ່ນ ສີແດງ ສີຂາວ ສີຂຽວ ສີສົ້ມ ຕ່າງໆ ແມ່ນເຮົາຈະເອົາມາປະສົມກັນ. ແລ້ວວິທີການເຮັດນີ້ກໍຄືງ່າຍໆເລີຍ ເຮົາຈະໃຊ້ຄວາມຮ້ອນໃນການເຜົາໄໝ້ເພິ່ນກ່ອນ ແລ້ວກໍເຮົາຈະມີແບບ ເຮົາຈະມີແບບໃນການຂອບໃສ່ເນາະ. ໂຕສອງສີນີ້ຄືເຮັດງ່າຍເລີຍແຫຼະ ມີແຕ່ສອງຊະນິດ. ເຈົ້າ. ແຕ່ວ່າຖ້າສົມມຸດໂຕທີ່ມັນເປັນຫຼາຍໆສີເດ ເຮົາກໍຈະຕັດເປັນຕອນນ້ອຍໆ ແລ້ວກໍມາປະສົມກັນ. ເຈົ້າ. ສະນັ້ນ ໝາຍຄວາມວ່າ ຫຼັງຈາກທີ່ພວກເຮົາຕັດໄດ້ເສດຂອງພລາສຕິກແລ້ວເນາະ. ໂດຍ. ແລ້ວແມ່ນເຮົາເອົາມາຕົ້ມ ແມ່ນບໍ່? ມັນກໍບໍ່ເຖິງກັບວ່າຕົ້ມ ເຮົາໃຊ້ຄວາມຮ້ອນໃນການເຜົາມັນ. ອໍ ແຕ່ແບບຄ້າຍໆຫຼອມ. ແມ່ນ ປັດຈຸບັນນີ້ ຫຼອມໃຫ້ມັນເປື່ອຍ. ປັດຈຸບັນນີ້ເຮົາໃຊ້ເຄື່ອງໃຊ້ໄຟຟ້າທົ່ວໄປ ຄືເຮົາໃຊ້ຢູ່ໃນຄົວເຮືອນເລີຍ. ອໍ ໃຊ້ເຄື່ອງໃຊ້ໄຟຟ້າທົ່ວໄປເນາະ. ແມ່ນ. ໝາຍຄວາມວ່າເຮົາເອົາຫຼອມໃຫ້ມັນແຫຼວ. ໂດຍ. ແລ້ວເປັນຄືດິນປັ້ນນີ້ບໍ່? ແມ່ນ ເປັນຄືດິນປັ້ນນີ້ເລີຍ. ເປັນຄືດິນປັ້ນ ແລ້ວຈັ່ງມາກົດໃສ່ ກົດໃສ່ແມ່ພິມ ກົດໃສ່ແມ່ພິມ. ແມ່ນ. ກົດໃສ່ແມ່ພິມ. ແລ້ວປັດຈຸບັນນີ້ ສົມມຸດວ່າ ຍົກຕົວຢ່າງຄືພວງກຸນແຈອັນໜຶ່ງນີ້ ພວກເຮົາ ຖ້າວ່າຈຳໜ່າຍ ພວກເຮົາຊິຈຳໜ່າຍໃນລາຄາຫຼາຍປານໃດອາຈານ? ອໍ ໂດຍ ອັນນີ້ ເພາະວ່າເຖິງວ່າພວກເພິ່ນຈະເປັນຂີ້ເຫຍື້ອຢູ່ເນາະ ແຕ່ວ່າ ເຈົ້າ ສິ່ງທີ່ເຮົາເອົາມາເຮັດຄືນໃໝ່ ບາງຢ່າງມັນກໍມີຕົ້ນທຶນ. ຍົກຕົວຢ່າງຄືຂໍ້ພວງກຸນແຈ. ເຈົ້າ. ເຮົາກໍໄດ້ຊື້ມາເນາະ ແລ້ວກໍພວກເປັນເຈ້ຍ ເປັນແພັກເກດຈິ້ງຕ່າງໆ ເຈົ້າ ເນາະ ແຕ່ວ່າຕົ້ນທຶນມັນກໍຈະຕ່ຳ ແຕ່ວ່າເຮົາສະເລ່ຍແລ້ວກໍຄື ພວງກຸນແຈຕົວໜຶ່ງນີ້ຈະຢູ່ໃນລາຄາທີ່ 20,000 ກີບຂຶ້ນໄປເຈົ້າ. 20,000 ກີບ ຫາ 30,000 ກີບ. 20,000 ກີບຫາ 30,000 ກີບ ຖືວ່າເປັນລາຄາທີ່ບໍ່ແພງເນາະທ່ານຜູ້ຟັງ. ໂດຍ ເພາະວ່າພວງກຸນແຈເນາະ ພວງກຸນແຈທີ່ວ່າພວກເຮົາເຫັນນີ້ ແລະ ທີ່ສຳຄັນກໍຄື ທີ່ສຳຄັນນັ້ນກໍຄືພູມປັນຍາຂອງນ້ອງໆເນາະ ສີມືຂອງນ້ອງໆ ແມ່ນ ສີມືຂອງນ້ອງໆ ທີ່ວ່າ ໜຶ່ງມີໃນໂລກພຽງອັນດຽວ. ແມ່ນແລ້ວ. ຖ້າຜູ້ໃດທີ່ຊຶມຊັບເລື່ອງການຣີໄຊເຄິນນີ້ຈະອິນໄປກັບມັນ. ເຈົ້າ. ແຕ່ຄັນສົມມຸດວ່າເຮົາເອົາໄປປຽບທຽບວ່າ ເອີ ຍົກຕົວຢ່າງຄືກິບໂຕນີ້ນະ ກິບໂຕນີ້ຄືຢູ່ໃນໂຄງການເຮົາຈະຈຳໜ່າຍ 30,000 ກີບ ແຕ່ວ່າ ໂອ້ ຢູ່ໃນທ້ອງຕະຫຼາດມັນໄດ້ຖືກກວ່ານີ້ ແລ້ວກໍງາມກວ່ານີ້ອີກຊີ້ນະ. ແຕ່ວ່າໂຕນີ້ມັນຄົນລະຄວາມໝາຍກັນ ເຮົາເອົາໄປທຽບກັນບໍ່ໄດ້. ເຈົ້າ. ເນາະ ໂຕນີ້ຄືທີ່ມາມັນຫຼາຍ ຜ່ານຈາກການເປັນຂີ້ເຫຍື້ອ ເອົາມາໃຫ້ນັກຮຽນເຮັດກິດຈະກຳ ເອົາມາເຮັດຄືນໃໝ່ ຫຼອມຄືນໃໝ່ ມັນຈະຄ່ອຍງາມແບບນີ້ຊີ້. ເປັນສີມືເນາະ. ແມ່ນ. ແລະ ຕອນນີ້ນ້ອງນັກຮຽນຜູ້ທີ່ວ່າເປັນຕາງໜ້າເນາະ ຕາງໜ້າຈາກນ້ອງໆນັກຮຽນຢູ່ໂຮງຮຽນໝັ້ນຄົງ ກໍມາຢູ່ໃນລາຍການຂອງພວກເຮົາແລ້ວ. ສະບາຍດີນ້ອງໆທັງສອງ. ສະບາຍ. ເຈົ້າ. ຂໍໃຫ້ນ້ອງໆທັງສອງແນະນຳຕົວເອງກ່ອນເນາະ ເລີ່ມຈາກນ້ອງສາວ. ສະບາຍດີ ຫຼານມີຊື່ວ່ານາງ ຍຸວະລິນ ໄຊຍະວົງ ຫຼານຮຽນຢູ່ຊັ້ນປະຖົມປີທີ 5 ຂອງໂຮງຮຽນໝັ້ນຄົງ. ແລະ ສະບາຍດີ ຫຼານຊື່ວ່າ ທ້າວ ສຸວັນນະວົງ ທິບພະວົງ ຫຼານຮຽນຢູ່ຫ້ອງ ປ.3 ຂອງໂຮງຮຽນໝັ້ນຄົງ. ແລະ ຢາກຖາມນ້ອງໆວ່າ ນ້ອງສາວກ່ອນເນາະ ຖາມນ້ອງສາວກ່ອນວ່າ ດີໃຈບໍ່ທີ່ວ່າໂຮງຮຽນພາພວກເຮົາເຮັດສິ່ງປະດິດໂຕນີ້? ຫຼານດີໃຈຫຼາຍ ເພາະຫາກໍເຄີຍເຫັນ ແລະ ເຫັນວ່າຜ່ານມາຫຼານກິນນ້ຳແລ້ວ ເອົາ ອົາຖິ້ມເລີຍ. ແຕ່ດຽວນີ້ຫຼານໄດ້ເກັບຝາກະຕຸກນ້ຳໄວ້ ເພື່ອນຳມາແປຮູບ. ແລະ ນ້ອງຊາຍເດ ນ້ອງຊາຍຫັ້ນ ຫຼັງຈາກ ພວກເຮົາເຄີຍເຮັດບໍ່? ເຄີຍ. ແລ້ວເອົາອີ່ຫຍັງມາເຮັດ? ເອົາຝາກະຕຸກນ້ຳ. ຝາກະຕຸກນ້ຳ. ອໍ ນ້ອງໄດ້ເຮັດອີ່ຫຍັງແດ່ ທີ່ເປັນສິ່ງ ຈາກຝາຕຸກນ້ຳນີ້ ນ້ອງເຮັດຫຍັງແດ່? ເຮັດກິບ ແລ້ວກະພວງກຸນແຈ ແລ້ວກະເຂັມຂັດ. ອໍ ເຮັດກິບ ແລ້ວພວງກຸນແຈ ແລະ ເຂັມຂັດ. ແລະ ເປັນນ້ອງໆ ຫຼັງຈາກທີ່ພວກນ້ອງເຮັດແລ້ວ ໄດ້ເອົາໄປຕ້ອນພໍ່ແມ່ ຫຼືວ່າອ້າຍເອື້ອຍນ້ອງຢູ່ເຮືອນບໍ່? ໄດ້. ແລະ ຖືວ່າອັນນີ້ກໍເປັນອີກວຽກງານໜຶ່ງເນາະ ໃນການໝູນໃຊ້ສິ່ງເສດເຫຼືອຈາກທີ່ພວກເຮົານຳໃຊ້ໃນຊີວິດປະຈຳວັນເລີຍທ່ານຜູ້ຟັງ. ແລະ ຢາກຖາມອາຈານເບິ່ງວ່າ ມີຄວາມພູມໃຈຄືແນວໃດ ທີ່ວ່າໄດ້ນຳພານ້ອງໆນັກຮຽນນີ້ເຮັດພູມປັນຍາປະດິດຈາກສິ່ງເສດເຫຼືອພວກນີ້? ໂດຍ ໃນນາມທີ່ຂ້າພະເຈົ້າເປັນຄູເນາະ ຄືບໍ່ໄດ້ມີອັນແຕ່ໜ້າທີ່ສອນຢ່າງດຽວ ຄືສິ່ງສຳຄັນຄືຕ້ອງໄດ້ປູກຝັງຈິດສຳນຶກຂອງເຍົາວະຊົນກຳລັງຂຶ້ນໃໝ່ນີ້ແຫຼະ. ເຈົ້າ. ຫຼັກໆຄືໃຫ້ຮັກສາສິ່ງແວດລ້ອມນີ້ນະ ຊ່ວຍກັນ. ແລະ ປັດຈຸບັນນີ້ຄືຂ້າພະເຈົ້າຄິດວ່າທາງໂຮງຮຽນໝັ້ນຄົງຂອງພວກເຮົາໄດ້ເຮັດສຳເລັດໄປໃນຂັ້ນຕອນໜຶ່ງລະ. ເຈົ້າ. ຂ້າພະເຈົ້າກໍຮູ້ສຶກວ່າພູມໃຈ ພູມໃຈຫັ້ນແຫຼະ. ນັກຮຽນຄືປົກກະຕິນັກຮຽນເລີກຫຼິ້ນບໍ່ມີຫຍັງເຮັດຊີ້ນະ ເຂົາເຈົ້າກໍຈະ ເຈົ້າ ແລ່ນກວນກັນ. ແຕ່ວ່າດຽວນີ້ມີກິດຈະກຳໂຕນີ້ຄືເລີກຫຼິ້ນປຸບ ຄືມາຈັບກຸ່ມກັນ ແລ້ວກໍຕັດກະຕຸກນ້ຳ ມາແຍກສີຝາກະຕຸກນ້ຳອີ່ຫຍັງຊີ້ນະ ຊ່ວຍກັນ. ໂຮງຮຽນກໍຈະສະຫງົບຫຼາຍຂຶ້ນ. ເອົາ ແລ້ວນ້ອງສາວ ຢາກໃຫ້ນ້ອງສາວວ່າ ຊັກຊວນໝູ່ວ່າ ຜູ້ທີ່ວ່າຕ້ອງການທີ່ວ່າຈະມາເຮັດສິ່ງປະດິດຈາກສິ່ງເສດເຫຼືອນີ້ ໃຫ້ນ້ອງຝາກເຖິງໝູ່ເພື່ອນ ຫຼືວ່າເຊີນຊວນໝູ່ເພື່ອນມາເຮັດອັນນີ້ນຳກັນ. ການແຍກຂີ້ເຫຍື້ອ ຫຼື ການຖິ້ມຂີ້ເຫຍື້ອໃຫ້ຖືກຕ້ອງມີຄວາມດີຫຼາຍຢ່າງເລີຍ. ໂດຍ. ສຳລັບໂຕຫຼານເອງ, ຫຼານໄດ້ຮຽນຮູ້ວ່າຂີ້ເຫຍື້ອບາງຢ່າງມີປະໂຫຍດ ຖ້າເຮົາຮູ້ນຳເກັບມາໃຊ້ໃໝ່. ຫຼານຮູ້ສຶກພາກພູມໃຈຫຼາຍ ທີ່ໄດ້ຊ່ວຍໂລກດ້ວຍມືນ້ອຍໆຂອງຫຼານເອງ. ແລ້ວນ້ອງຊາຍເດ ມີຄວາມພູມໃຈ ຫຼືວ່າດີໃຈແນວໃດ ທີ່ວ່າ ແລ້ວກະຊັກຊວນໝູ່ວ່າມາເຮັດອັນນີ້ນຳ ຫຼືວ່າມາຮຽນຢູ່ໂຮງຮຽນພວກເຮົາ ເພື່ອທີ່ມາຮ່ວມກິດຈະກຳນຳພວກເຮົາໄດ້ເດີ. ລອງ ຂໍໃຫ້ນ້ອງຊາຍຝາກຕື່ມ. ຫຼານຈະບອກວ່າ ການຣີໄຊເຄິນບໍ່ແມ່ນເລື່ອງຍາກເລີຍ, ພຽງແຕ່ເຮົາເລີ່ມແຕ່ສິ່ງນ້ອຍໆອ້ອມຂ້າງເຮົາ, ເຊັ່ນ ຝາກະຕຸກນ້ຳແບບນີ້ ສາມາດມາແປຮູບໄດ້ແລ້ວ. ນີ້ຖືວ່າເປັນສຽງນ້ອຍໆ ອີກສອງສຽງເນາະ ທີ່ວ່າເປັນຕົວແທນໃຫ້ໂຮງຮຽນໝັ້ນຄົງ ຫຼືວ່າເປັນຕົວແທນໃຫ້ເຍົາວະຊົນ ຫຼື ອະນຸຊົນ ຄົນຮຸ່ນໃໝ່ຢູ່ໃນ ສປປ ລາວ ຂອງພວກເຮົາ ທີ່ຈະນຳເອົາສິ່ງເສດເຫຼືອທີ່ວ່າພວກເຮົາເຫັນວ່າມັນບໍ່ມີຄຸນຄ່າແລ້ວ ກັບຄືນມາໝູນໃຊ້ອີກຄັ້ງໜຶ່ງ. ແລະ ໃນໂອກາດນີ້ມາຮອດທ້າຍລາຍການຂອງພວກເຮົາ, ພວກເຮົາສະແດງຄວາມຂອບໃຈທັງອາຈານເນາະ ແລະ ກໍນ້ອງໆທັງສອງທີ່ໄດ້ໃຫ້ກຽດສະຫຼະເວລາມາຮ່ວມລາຍການຂອງພວກເຮົາ. ພວກເຮົາມີຂະໜົມຈາກຂະໜົມລາວ ມອບໃຫ້ທາງອາຈານຕາງໜ້າຈາກໂຮງຮຽນໝັ້ນຄົງ ທີ່ວ່າມາຮ່ວມລາຍການຂອງພວກເຮົາ ແລະ ລາຍການຂອງພວກເຮົາ ລາຍການດີໆແບບນີ້ຈະຈັດຕັ້ງຂຶ້ນໄດ້ ນັ້ນກໍຄືຕ້ອງຂໍຂອບໃຈນ້ຳດື່ມຫົວເສືອ ຜະລິດຕະພັນຈາກຂອງບໍລິສັດເບຍລາວ ທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາ ແລະ ພວກເຮົາຈະມາພົບກັນໃໝ່ໃນອາທິດໜ້າ. ສຳລັບອາທິດໜ້າຈະມີຫົວຂໍ້ດີແນວໃດມານຳສະເໜີ ພວກເຮົາຈະມາລົມກັນໃນວັນເສົາ ແລະ ວັນອາທິດ ເວລາດຽວກັນນີ້ 16 ໂມງ 30 ຫາ 17 ໂມງ 30 ກັບລາຍການເລົ່າຈາກເລື່ອງຈິງ. ສຳລັບມື້ນີ້ ສະບາຍດີ.